ສະບາຍດີ ສະບາຍດີ. ບັນຍາກາດການກໍ່ສ້າງຂົວ ຫຼືວ່າຝາຍນ້ຳລົ້ນເນາະ ຝາຍນ້ຳລົ້ນ ເປັນຊົນລະປະທານເຂົ້າໃສ່ທົ່ງໃສ່ນານີ້ແຫຼະ ພີ່ນ້ອງເອັຟຊີ. ບັນຍາກາດທີ່ບ້ານນາແວນ ເມືອງວຽງຄຳ ແຂວງຫຼວງພະບາງເນາະ. ຂ້າພະເຈົ້າພ້ອມດ້ວຍທີມງານ ທ່ານໃດສົນອົກສົນໃຈເນາະ ສົນອົກສົນໃຈເນາະ ທີ່ຢາກສ້າງຊົນລະປະທານ ກະໂທຫາບ່າວລອນໄດ້ເດີ. ອ້າຍນ້ອງທີມງານພວກເຮົາຈະມີຢູ່ແປດເກົ້າຄົນເນາະ. ດຽວນັ້ນກະມີພາກສ່ວນກຸ່ມຊາວນາ ຈັ່ງຊີ້ລະພີ່ນ້ອງເຮົາ. ການເຮັດຝາຍປະມານນີ້ລະພີ່ນ້ອງເອີຍ. ພຸ້ນ ພາກສ່ວນໂມ້ປູນກະໂມ້ຢູ່ພຸ້ນແຫຼະ. ລົດຈົກກະຢູ່ທີ່ນີ້ເນາະ. ພໍດີພໍງາມ ອ້າຍນ້ອງເຮົາລົ້ມລຸກຄຸກຄານບໍ່ທຳມະດາ. ເຫື່ອບໍ່ຕົກບໍ່ເຫັນເງິນຮ້ອຍ ເຫື່ອບໍ່ຍ້ອຍບໍ່ເຫັນເງິນລ້ານເງິນແສນ ເພິ່ນວ່າ. ບັນຍາກາດດີດີພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນເດີ. ໄວເດີອ້າຍນ້ອງເດີ ເຮົາຫັນເດີ ເຮົາຫັນແດ່. ເສຍ ຢ່າຟ້າວງ່າຍຂຶ້ນມາ ຍັງຂູດປູນມາພີ້ກໍ ມັນຂູດຍາກບໍ່? ບັນຍາກາດເດີ ດີໆ ພີ່ນ້ອງ. ການເຮັດຊົນລະປະທານ ພຸ້ນຊ່າງໃຫຍ່ເພິ່ນເດີ ຊ່າງປ່ຽນນີ້. ກົດໝວກໄດ້ໄໝສ່ຽວ? ກົດໝວກໃຫ້ເບິ່ງໜ້າໄດ້ໄໝ ຊ່າງໃຫຍ່ນະ? ໂອ້ ຜູ້ສາວນີ້ມັກແຮງເດ້ນີ້. ຫຼໍ່ກະຫຼໍ່ ຫຼໍ່ກາຍເດ້ ຍັງວ່ານີ້ ຫຼໍ່ພໍດີນະ. ມາແລ້ວ ມາແລ້ວພີ່ນ້ອງເອັຟຊີ ມາແລ້ວ. ພຸ້ນ ປານພະຍານາກໄຫຼນ້ຳເວີຍ. ເອົານ້ຳໃສ່ຫຼາຍເດີ ເອົານ້ຳໃສ່ຫຼາຍເດີ. ເພາະນີ້ມັນເຮັດປູນ ມັນຕ້ອງເຮັດແຄນນະ. ຍັງ ໝົດອົມເຊ ໝົດອົມເຊຂີ້. ໝົດອົມເຊ ເອົານ້ຳໃສ່ເດ້. ມາແລ້ວ ມາແລ້ວ ມາແລ້ວ. ປູນ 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 ຊວາ ປູນ ມາແລ້ວ. ມາອີກ ມາແລ້ວ ມາແລ້ວ. ເອີ ລົ້ນ ລົ້ນ ເອົາໄມ້ ເອົາໄມ້ໃສ່ຕື່ມໂຕນີ້. ສ່ຽວ ເອົາໄມ້ແປ້ນໃຫຍ່ໃສ່ ລູກຊາຍ ຕັດແປ້ນ ເອົາໂຕນີ້ເລີຍ. ເອີ ອ້າຍນ້ອງທີມງານກຳລັງເຮັດເນາະ. ຜູ້ໃດສົນອົກສົນໃຈ ຢາກຈະສ້າງຊົນລະປະທານເນາະ ໂທຫາບ່າວລອນໄດ້ເດີ ເບີໂທ 95649444 ເນາະ. ຮັບເຮັດຂົວ ເຮັດຊົນລະປະທານ ຂົວລະໂລ ເຮືອນຊານບ້ານຊ່ອງເນາະ ເຫຼັກຫັກກະຕັກຫ້ຽນ. ໜຸ່ມໂສດຊາຍໂສດກະມີ ໃຜຢາກໄດ້ຜົວກະລົມທີມງານເຮົາໄດ້ເນາະ. ມີທັງເອື້ອຍນ້ອງແມ່ຍິງຊາວໄຮ່ຊາວນາເດ້ ກໍມາຮັບໃຊ້ມື້ນີ້ ພີ່ນ້ອງເອັຟຊີ ພຸ້ນ ບໍ່ທຳມະດາເດີພີ່ນ້ອງເດີ. ບັນຍາກາດທີ່ບ້ານນາແວນເນາະ ຄັກຫຼາຍພີ່ນ້ອງເອີຍ. ຂໍລາເອັຟຊີໄປກ່ອນເດີ.